ຕໍ່ຄລິບທີ່ແລ້ວທຸກຄົນເດີ. ນ້ອງຊາຍເພິ່ນກໍຊວນໄປກິນຊີ້ນດາດຢູ່ບ່ອນນັ້ນນະ ບ່ອນເກົ່າເມື່ອກີ້ຫັ້ນເນາະ ບ່ອນເຮົາຖ່າຍມາຄລິບທີ່ແລ້ວນະ. ດຽວຊິພາທຸກທ່ານເບິ່ງບັນຍາກາດ. ໂອ້ ນີ້ເປັນທາງທີ່ສົ່ງເຂົ້າໄປໃນ ເປັນວັດໃນ ວັດໄຊມົງຄຸນຮ່ອມ 1. ໄຟແດງເລີຍນະ ໄຟແດງ. ໂອ້ ຖ້າດົນເຕີບເດ້. ດຽວອັນນ່າ ລ້ຽວຂວາກໍເຂົ້າທາງດ່ວນ ລ້ຽວຊ້າຍກໍໄປທາງໂດ. ຫາຊີ້ນດາດ ໄຟແດງໄຊມົງຄຸນ ສີ່ແຍກໄຟແດງບ້ານໄຊມົງຄຸນ. ລ່ວງໄປເລີຍ ໂອເຄ ເຮົາໄປໄດ້ໄປແລ້ວບັດນີ້ ໄປ. ນີ້ເຂົ້າໄປທາງດ່ວນເຮົາເນາະ ໄປທາງນີ້ເນາະ. ນີ້ເປັນບຸບເຟເປີດໃໝ່ເລີຍ ຄົນຫຼາຍຢູ່ຕົງນີ້ກໍໄດ້. ຈັນສຸກນີ້ເຂົາເຈົ້າມີໂມງເດ້ ທາງໜ້າເຮົາໄປນີ້ ເພາະລົດບັນທຸກນະ ຕ້ອງໄດ້ມີໂມງຜ່ານເຂົ້າໄປຄືກັນ. ທາງໜ້າເຂດຕະຫຼາດເຮົານີ້ ຕອນສວຍເຮົາໄປມື້ຫົວຄ່ຳມັນບໍ່ເປັນແນວນີ້ແມ່ນບໍ່ທຸກຄົນ? ບັດນີ້ຕອນຫົວຄ່ຳຈະເປັນແບບນີ້ ຄົນລະຟີລ ຄົນລະບັນຍາກາດ. ຫວ່າງໃໝ່ຊິໄດ້ມາເລາະຕະຫຼາດນີ້ໃຫ້ທຸກຄົນໄດ້ເບິ່ງກັນ ຕະຫຼາດລາວໂອຊີນະ. ຕອນກາງຄືນປະມານນີ້ເລີຍທຸກຄົນ ເຫັນບໍ່? ແສງໄຟເຕັມຫົງ ໄຟໂຊລາເຊວເດ້ ເສົາໄຟເພິ່ນນີ້ ໂຊລາເຊວ. ເຂົ້າສູ່ບ້ານໜອງແຕ່ງແລ້ວນີ້ ນີ້ເປັນຮ້ານອາຫານຈີນ ຮ້ານອາຫານຈີນ ຊຸບເປີມາເກັດເນາະ ຊຸບເປີມາເກັດຈີນ ມີອາຫານຈີນນຳ ມີຮ້ານອາຫານຈີນຂ້າງໆນຳ. ຊ່ວງນັ້ນເປັນປ້ຳນ້ຳມັນ. ປ້ຳນ້ຳມັນພີທີໜອງແຕ່ງ. ຖັດໄປກໍເປັນຕະຫຼາດລາວໂອຊີ ຂວາທາງເບິ່ງນັ້ນ. ລົດຫຼາຍເນາະ ມື້ຕອນສວຍກໍຫຼາຍ ຕອນຄ່ຳກໍຫຼາຍ ວຸ້ນວັນ ວຸ້ນວັນ. ຟຮຸ່ງທາງໜ້າເຮົາເປັນຮ້ານອາຫານ. ໂອ້ ຄົນມາກິນຫຼາຍເດ້ນີ້ ບຸບເຟນີ້ກໍໄດ້. ໂອ້ ກວ້າງດີນີ້ກໍໄດ້ ນີ້ກໍບຸບເຟ. ເຮົາເຫັນຄົນຈີນມາຢູ່ຫຼາຍສອງຂ້າງທາງນີ້ ສັງເກດເບິ່ງທຸລະກິດຄົນຈີນຫຼາຍ ຮ້ານອາຫອກອາຫານນີ້ເລີ່ມຫຼາຍ. ແລ່ນມາກໍລົດຫຼາຍເນາະ. ໂອ້ ຢູ່ແຖວໜອງແຕ່ງເລີຍນະ. ລ້ຽວປັບໄປບໍ່ໄດ້ກະນະ ເພາະວ່າມີອັນນັ້ນຢູ່ທາງຫຼັງ ເກືອບເກາະເນາະ. ຜູ້ໃດເປັນເສັ້ນປະສາດນີ້ຢູ່ໃກ້ທາງນີ້ ໂອ້ ບໍ່ໄດ້ເລີຍ. ແຕ່ຍັງໄຄເນາະ ຢູ່ບ້ານເຮົາກໍບໍ່ໄດ້ມັກບີບແກ ຈະຄ່ອຍໄປ ຄ່ອຍໄປ ຄ່ອຍໄປແບບນີ້. ແລ້ວຢູ່ຫວຽດນາມນີ້ບີບແກໄລ່ດຽວ ປຸບປັບ ປຸບປັບ ປຸບປັບເລີຍ. ຢູ່ຫວຽດນາມບໍ່ຢູ່ອັນຫຍັງ ເຮົາເຫັນຕົກຢູ່ນຳຄລິບນຳຫຍັງ. ບ້ານເຮົານີ້ຕິດກໍຄ່ອຍໄປ. ນີ້ຄືຄວາມອົດທົນອົດກັ້ນ ຄົນລາວເຮົານີ້ມີຄວາມອົດທົນສູງ. ແຕ່ຍາມມານີ້ມານີ້ກໍເລີ່ມໃຈຮ້ອນຂຶ້ນຫຼາຍເດ້ ປ່ຽນໄປຕາມຍຸກຕາມສະໄໝເນາະ. ສະພາບແວດລ້ອມພາໄປກໍມີ. ຄືແຕ່ກ່ອນນີ້ໃຈເຢັນ ຄືຄົນຈີນນີ້ ຄົນຈີນໃຈຮ້ອນເນາະ. ບັດນີ້ຄືເຮົານີ້ໄປຢູ່ນຳຄົນຈີນກໍໄດ້ໃຈຮ້ອນນຳເຂົາເດ້. ຄົນເຮົາຊິໄປໃຈເຢັນຢູ່ນຳເຂົາບໍ່ໄດ້ ຕ້ອງໄດ້ປ່ຽນໄປ ປັບປ່ຽນໄປແບບນັ້ນນະ. ເຂົາເຮັດໃຈຮ້ອນ ເຮົາຊິໄປໃຈເຢັນນີ້ ໂອ້ ບໍ່ໄດ້ເດ້ ຢູ່ນຳເຂົາບໍ່ໄດ້. ແລ້ວປັບໃຫ້ມັນເຂົ້າກັບເຂົານີ້ ເປັນນັ້ນໄປ. ຄືທຸກມື້ນີ້ຄົນຈີນແຮ່ງມາຢູ່ບ້ານເຮົາຫຼາຍເນາະ ຕ້ອງໄດ້ຫັນປ່ຽນໄປຕາມສະພາບແວດລ້ອມ. ຄືເຮົາຢູ່ນຳເຂົາ ເຂົາເຮັດໄວເຮັດນັ້ນ ເຮົາຈະໄປເຮັດໃຈເຢັນ ເຢັນໆຢູ່ນີ້ບໍ່ໄດ້ເລີຍ ບໍ່ທັນ ບໍ່ທັນ ບໍ່ໄດ້ໃຈເຂົາ ຢູ່ນຳເຂົາບໍ່ໄດ້. ດຽວເຮົາຈອດນີ້ແປັບໜຶ່ງ ເຮົາແອບເຂົ້າມາຈອດນີ້ ຖ້າຢູ່ນ້ອງຊາຍກ່ອນວ່າຈັ່ງໃດ. ເຂົາເຈົ້າອອກມາແຕ່ປາກທາງ ອອກມາແຕ່ທາງນີ້ພີ້. ຮ້ານຊີ້ນດາດຢູ່ທາງໜ້າເຮົານະ ຮ້ານບຸບເຟຊີ້ນດາດ. ເອົາທຸກຄົນ ກັບຊ້ຳເນາະ. ນ້ອງຊາຍຍັງບໍ່ມາ. ໂອ້ ຕະຫຼາດນີ້ຄົນຍັງມາຫຼາຍຢູ່ ຕອນແລງກໍຄົນຫຼາຍ. ໂອ້ ຄົນຫຼາຍຂະໜາດທຸກຄົນ ທາງນີ້ເປັນໝຸ່ນເລີຍ ທາງດີບໍ່ມີຂີ້ຝຸ່ນ. ວ່າຊິໄປກິນນຳຈຸນ້ອງຊາຍຢ່າແຫຼະ ໝູ່ອີກຄົນໜຶ່ງໂທມາ ໄປກັບຊະເນາະ ຫຼາຍແນວ. ມາຫາລາວໂທມາຫາກໍອາບນ້ຳ. ບ້ານນາລາວ ໄດ້ເຄາະທາງເດີ. ຄົນຫຼາຍເດ້ ບັດນີ້ຄົນເລີ່ມຫຼາຍຂຶ້ນ ຫຼາຍຂຶ້ນແລ້ວ ເຕັມເລີຍຕອນແລງມາລະ. ຄອນເຊັບມາອີກແລ້ວ. ໂອ້ ຫຼາຍແນວ ມື້ນີ້ມີແຕ່ຄອນເຊັບນະ. ນີ້ເປັນຮ້ານອາຫານ. ໂອ້ ຮ້ານເບຍຄົນເລີ່ມມາຫຼາຍແລ້ວ. ກີ້ນີ້ງຽບກິບເນາະ ຕອນແລງມາແລ້ວກໍມີຄົນຢູ່ເດ້ ຄືວ່າບໍ່ມີຄົນ. ໂອ້ ຕອນແລງມາໄຟຮຸ່ງເຖື່ອນໆ ເສັ້ນທາງເລກທີ 13 ເຂດສີໄຄກໍລ້ຽວທາງໜ້າເຮົານະ ເຂດສີໄຄເນາະ. ທາງຫຼັງລະເປັນເຂດໜອງແຕ່ງ ລ້ຽວຊ້າຍໄປທາງໜ້າຈະໄປເປັນເຂດເກົ້າລ້ຽວ. ຄິດວ່າຊິໄປກິນຊີ້ນດາດຢູ່ນ້ອງຊາຍເຂົາເຈົ້ານານມາຢ່າແຫຼະ ກັບກ່ອນຊະ. ຂ້າງໜ້າຊິມາຖ່າຍບັນຍາກາດໃຫ້ເບິ່ງ. ດຽວຊິລ້ຽວໄປທາງໜ້ານີ້ເບິ່ງ ມີຮ້ານປີ້ງງົວຢູ່ຫັ້ນຮ້ານໜຶ່ງເນາະ. ດຽວຊິເບິ່ງວ່າເຂົາເຈົ້າເປີດແລ້ວບໍ່. ຄັນເຂົາເຈົ້າເປີດແລ້ວກໍຊິມື້ໜ້າກໍຊິມາກິນນະ. ແຕ່ມາແວ່ທາງນີ້ກໍເບິ່ງເລີຍຊະ. ມັນມີຮ້ານງົວປິ່ນຢູ່ຫັ້ນ ແຕ່ວ່າເຂົາເຈົ້າເຮັດຕອນນັ້ນແລ້ວແມ່ນ ມັນເປັນຮ້ານໂລ່ງເນາະ. ບັດນີ້ເຂົາເຈົ້າເຮັດປັບເປັນຕູ້ແກ້ວນະ ເພາະວ່າຢູ່ຫັ້ນມັນມີເຮືອນຄົນຫຼາຍເນາະ ເປີດສຽງເພງເປີດຫຍັງແລ້ວມັນໜ້າຈະນັນ ຄົນອ້ອມຂ້າງ ຫຍັງປະມານນີ້ ເຮືອນອ້ອມຂ້າງນະ ເຈົ້າປິດປັບປຸງໃໝ່ນະ. ຢູ່ບ່ອນນີ້ບໍ່? ນີ້ນະ ວ່າຢູ່ແຖວນີ້ ຍັງບໍ່ເປີດເລີຍລະເນາະ. ນີ້ບ່ອນນີ້ເລີຍ ໂອ້ ຍັງບໍ່ເປີດ. ໂອ້ ເປີດແລ້ວເນາະ. ໂອ້ ເປີດແລ້ວນີ້ທາງໃນ. ໂອ້ ບໍ່ໄດ້ເປີດແລ້ວເດ ເປັນຮ້ານນົກເລີຍເດ ປ່ຽນເປັນຮ້ານນົກສະນຸກເກີວ່າ. ທາງໃນມີງານ ເປັນບິກຊີ ຮົງກົງ. ນີ້ບໍ່ປິດ ບໍ່ເປີດເລີຍເນາະ ເປັນຮ້ານສະນຸກເກີລະ ປ່ຽນກິດຈະການໃໝ່. ຕອນກາງຄືນຖະໜົນເລກທີ 13 ດຽວກັບເນາະ ຕອນກັບ ຕອນໄປທາງຫົວຄ່ຳມາຖ່າຍເບິ່ງນັ້ນ. ນີ້ເຮົາຈະໄດ້ເຫັນທາງກາງຄືນທັງໝົດສວຍເລີຍ. ໂອ້ ບັນຍາກາດເປັນສອງຄລິບ. ນີ້ເປັນຮ້ານຫຍັງວະນີ້? ຮ້ານຄ້າ ແລ້ວກໍມີຮ້ານເຂົ້າປຽກ ມີຮ້ານເຂົ້າປຽກ ຮ້ານຄ້ານຳ. ໂອ້ ເປັນຮ້ານອາຫານ ສຽງລົດ ໄປບໍ່ໄກໆ ແລ້ວຍັງໄດ້ຍິນຢູ່. ຍ້ອນວ່າເຂົາເຈົ້າມັກຂີ່ລົດສຽງດັງໆ. ລົດໄວລຸ້ນນີ້ ຍອມເລີຍ ເຈັບເສັ້ນ. ຕອນເປັນໄວລຸ້ນເນາະ ວ່າແຕ່ໃສ່ແລ້ວສະປີດເຕັມທີ່ ແຕ່ຜູ້ສຸພາບມາແຕ່ອັນນັ້ນກໍມີເດ້. ຜູ້ທີ່ສະພາບອັນນະ ແບບອັນນັ້ນມາແຕ່ທຳອິດນະ ບໍ່ມັກແບບອັນນະ ຫຼິ້ນມັກໃສ່ແບບ ຄືໄວລຸ້ນບໍ່ ແຕ່ງລົດແຕ່ງລາງນີ້ ບາງຄົນກໍສຸພາບມາແຕ່ນ້ອຍ ບາງຄົນກໍ ບາງຄົນກໍອັນນັ້ນ ບາງຄົນກໍໃຫຍ່ແລ້ວຈຶ່ງປ່ຽນ ຕອນນ້ອຍກໍເຕັມທີ່ໄປຕາມໄວຫັ້ນນະ ຄວາມໝາຍ. ນິໄສໃຜນິໄສມັນເນາະ ຄືດຽວຄົນເຮົາ ຕີກວດລວດພຽງບໍ່ໄດ້ ຄວາມຄິດຂອງຄົນເຮົາມັນແຕກຕ່າງກັນດຽວ ມຸມມອງແນວຄິດ ນິໄສໃຈຄໍ. ບັນຍາກາດສົດໆແທ້ທຸກຄົນ. ຕອນກາງຄືນກໍເປັນແບບໜຶ່ງ ຕອນມື້ສວຍກໍເປັນແບບໜຶ່ງ. ເຮົາຊິໄປຊື້ຜັກຢູ່ຕະຫຼາດກົກໂພນະ ກັບໝີ່ໄປຕົ້ມກ່ອນ ຕົ້ມໝີ່ໃສ່ຜັກ. ບັນຍາກາດສົດໆເລີຍ. ນີ້ກໍມີຄືກັນເດ້ເນາະ ຄືຕົວນີ້ບໍ່ ໜ້າຈະຍັງປິດ ແຕ່ວ່າຕົວນີ້ໄດ້ຝາກລົດ ໄດ້ຝາກຄືດຽວເນາະ ແຕ່ວ່າຈອດມັນຈະໄປເທິງໜ້າພຸ້ນ ຫຼາຍໃຈໄວ້ມື້ນີ້ ປ່ຽນໄປປ່ຽນມາ ປ່ຽນມາ ປ່ຽນໄປປ່ຽນມາຢູ່. ລົງລົດມາ ມາແຕ່ເກົ່າດຽວ ຢູ່ພັກຢູ່ທາງຂ້າງເຂົາ ທາງຫຼັງກໍຄືມີທ່ຽວໄປກັນ ອອກທາງນີ້ກໍໄດ້ ທ່ຽວທາງນີ້ ທ່ຽວໄປທາງນັ້ນ ຕ່າງເລາະບ້ານເລີຍຊະ. ບ່ອນຫັ້ນນະ ເຂົາເຈົ້າຂາຍຫຼາຍໆ ຂາຍຜັກຂາຍໝີ່. ແຄມທາງນີ້ເຮົາບໍ່ໄດ້ເສຍຟຣີລົດຈັກເນາະ ເຮົາຈອດຢູ່ ເຂົາເຈົ້າຂາຍຕາມທາງ ແຄມທາງກໍບໍ່ໄດ້ແພງດອກ ສູສີດຽວຄືກັນ. ແຕ່ຖ້າຢາກເລາະ ຢາກຊື້ຫຼາຍຢ່າງ ແທ້ກໍເລາະຕະຫຼາດເລີຍແຫຼະ. ຊື້ຜັກຊື່ໆ ໂອ້ ຫຼັງນີ້ງາມ ຊື້ຜັກໄປຕົ້ມໃສ່ໝີ່ກິນ. ດຽວຄ່ອຍລ້ຽວໄປທາງນີ້ ລົດກໍບໍ່ຫຼາຍ ລ້ຽວຊ້າຍ ລ້ຽວຂວາ. ໃສ່ເສັດແລ້ວ ມີກິນກາເຟລົງໄປເນາະ. ລົດຕັດລົງນະ. ທາງລົງ ຈອດລົດ ບ່ອນນັ້ນເຂົາເຈົ້າຂາຍຜັກນະ. ແຖວຂ້າງໜ້າເຮົານີ້ເຂົາເຈົ້າຂາຍ. ມີຂາຍເປັນປີ້ງປູປີ້ງປາແບບນີ້. ນີ້ຊີ້ນນາ ຂ້າງໜ້າຊີ້ນໝູນີ້. ຜັກບົ້ງ ຜັກບົ້ງ. ອັນນີ້ມັດເທົ່າໃດ? ຜັກບົ້ງນີ້ເດ? ຜັກບົ້ງໂລ 30. ຕະຫຼາດມົງໂກ ແລ້ວຕະຫຼາດມົງໂກຄືເກົ່າເນາະ. ເຮົາຊິເອົາຜັກມັນຫຍັງ ຜັກອັນນັ້ນ ມັນເປັນຊຸດໃຫຍ່ໆ ຂຽວໆ ນັ້ນແຫຼະ ຜັກນີ້ ນີ້ໄດ້ຫອມບວກ 5000. ຫອມປ້ອມມັນແພງ ຫອມປ້ອມມັນ ເຮົາຈັບເອົາບາດໜຶ່ງແລ້ວ ແຕ່ວ່າມັນແພງ 10 ພັນ 10 ປາຍພັນ. ດົນນະ. ອໍ ສຽງ ນີ້ກໍຍັງມີອາຫານກິນເນາະ. ວຽງຈັນບ້ານເຮົາ. ຮ້ານເຂົ້າປຽກ ຮ້ານເຝີຫຼາຍ ເຈົ້າຈອດກິນຫຼາຍຢູ່ເດ້. 25 30 35 40 ພັນເນາະ ຂຶ້ນເມືອ. ຈອດໄຟແດງ ໄປຊື້ເລີຍ. ຕອນແລງມາເປັນປະມານນີ້ເລີຍທຸກຄົນ. ຢູ່ເຂດນີ້ ຕອນກາງຄືນນະ. ເບື້ອງອາດຈະເປັນສະໜາມບິນ ເບື້ອງອັນນ່າ ຊ້າຍມືເຮົາ. ຢູ່ບ້ານເຮົາ ຄິດຮອດຈຳປາແດງ. ຫົວໃຈ ໂອ້ ຍາມກາງຄືນ ບັນຍາກາດດີອີກແບບໜຶ່ງທຸກຄົນ. ລົດບໍ່ຫຼາຍມື້ນີ້ນະ ວັນອາທິດເນາະ. ງ່າຍເລີຍຕະຫຼາດຕົ້ນໂພ ເຂົາເຈົ້າ ແຕ່ກ່ອນມີຕົ້ນໂພໃຫຍ່ ເຂົາເຈົ້າເລີຍເອີ້ນຕະຫຼາດຕົ້ນໂພ ແຕ່ຕອນນີ້ບໍ່ມີແລ້ວ. ລຸລ່ວງໂລຍໄປຕາມການເວລາເນາະ. ຕະຫຼາດນີ້ກໍຄົນເຂົ້າຫຼາຍຢູ່. ເຂົ້າໄປຊື້ໜ້ອຍ. 7 ໂມງ 7 ໂມງເຄິ່ງແລ້ວ. ໂອ້ ຄົນຍັງຫຼາຍຢູ່. ໂອ້ ບາງຮ້ານກໍປິດແລ້ວ. ໂອ້ ບໍ່ມີໄດ້ພັກກັນ ເຮົາເຮັດຕໍ່ນະຕອນນີ້. ມີແຕ່ບໍ່ມີ ມີບໍ່ແມ່ນ ມີແຕ່ໄຂ່. ນີ້ເນາະ ນີ້ຢູ່ນີ້. লইছি তো। লইছেন? আছে। তো বলি চাচা, 1 লাখ 1 হাজার টাকা নি। পেঁয়াজ আছে, আলু ক কেজি লইছ? আলু ক কেজি? হ্যাঁ। ແມ່ນ ຕົວນີ້ເທົ່າໃດ? ເອົາເສັ້ນນີ້ຫວາ? ຕຳກະເພົາ. ນ້ອຍອ່ອນເດີ. ເອົາແຕ່ອັນນີ້ຫວາ? ໂອນແລ້ວ ຂອງ ອັນນີ້ມັດຫ້າຫວາ? ເອົາຕົວນີ້ລະ. ອັນນີ້ໝາກມ່ວງຫຼາຍເດີ. ໂອ້ ຄົນອັນນີ້ເຂົາເຈົ້າຊື້ເຄື່ອງຫຼາຍ ບັງລາເທດ. ມີນ້ຳຕານມະພ້າວບໍ່? ນ້ຳຕານມະພ້າວ. ຕົວໃດ ເປັນຖົງບໍ່? ຕົວເປັນຖົງນະ. ມີ. ເອົາໃຫ້ເພິ່ນ. ເອົາໄຂ່ ເອົາໄຂ່ສອງໜ່ວຍ. ສະແກນໄດ້ພີ່ເດີ. ຂອງເຮົາໂອນແລ້ວເດ້. ໂອ້ຍ ຢູ່ໄກປານໃດ ເຮົາກໍບໍ່ເຫັນແລ້ວເນາະ. ເຮົາຕ້ອງເບິ່ງກ່ອນເດ້. ໂອ້ 21 ພັນ. ໂອເຄ. ເອົາ ເອົາລະເນາະ. ນີ້ໄປຄອມເມັນ. ໂອ້ ຄົນທີ່ນີ້ເຂົາເຈົ້າຊື້ເຄື່ອງຫຼາຍ ຢ້ຽມເລີຍ. ກິນອາຫານແລງເຮົາພໍລະ ມີສາມຫໍ່ ໂອ້ ໝົດຢູ່ປະມານ 30 ພັນເນາະ 30 ປາຍພັນນິດໆເນາະ. ຫຼາຍຄົນອັນນ່າ ບັງຄະລາເທດ ມາແຫ່ເທື່ອຢູ່ບ້ານເຮົາ. ຄົນບາດນີ້ນະ ກັບຫໍລະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ໂອ້ ລົດມັນໃຫຍ່ດີ. ມື້ນີ້ເມນູຕົ້ມຜັກໃສ່ໝີ່ໃສ່ໄຂ່. ອາຫານຫໍຜັກ ອາຫານຫໍຜັກ ວ່າຕົ້ມຜັກໃສ່ໝີ່.